ມັນເບິດໄປຫຼາຍຢ່າງທີ່ເຮົາຍັງບໍ່ຮູ້ນັ້ນນະ. ເພາະເງິນຂອງລັດຖະບານຈີນມັນທຸ່ມລົງມາ. ລຸງບອກແລ້ວ ເງິນເຂົາ ເງິນລັດວິສາຫະກິດ ລຸງເວົ້າແລ້ວນະ. ບັກສີເປັນຄົນດີ ພວກບັກສີເທົາເປັນຜີຕາຍ. ເງິນຂອງລັດຖະບານສົ່ງລົງມາແຊກແຊງພາຍໃນເອເຊຍນີ້ນະ ລາວ ໄທ ຂະເໝນ ມາເລເຊຍ ອິນໂດເນເຊຍ ແມ່ນເບິດ ພະມ້າ ມັນສົ່ງເງິນມະຫາສານ. ລຸງເວົ້າມັນຖືກເບິດແຫຼະ ແຕ່ວ່າຄົນບໍ່ຢາກເຊື່ອ. ບາດນີ້ມັນພິສູດຈິງແລ້ວແມ່ນບໍ່? ຈິງແລ້ວບໍ່ດຽວນີ້ນະ? ເຫັນບໍ່? ເລື່ອງຈິງມັນເກີດຂຶ້ນມາແລ້ວ. ຄົນໄທຕາສະຫວ່າງເບິດປະເທດ, ໂຄງການຕ່າງໆມັນແມ່ນເບິດ. ນັ້ນ ລຸງເວົ້າແລ້ວ, ອ້າຍເວົ້າແລ້ວ ນ້ອງທະນະພອນເອີຍ, ອ້າຍໄດ້ເຕືອນໄປແລ້ວ, ແຕ່ວ່າໄມ່ໄດ້ຍິນດອກ, ເຂົາໄມ່ໄດ້ຍິນດອກນະ. ເຂົາອາດຈະໄມ່ເຊື່ອດ້ວຍ. ແຕ່ລຸງບອກແລ້ວວ່າ ບັກສີຈິ້ນຜິງມັນມາແບບການທູດ, ມັນມາແບບດິບໂລມາຊີ. ມັນບອກວ່າມັນຮັກປະຊາທິປະໄຕ, ມັນສະໜັບສະໜູນປະເທດເອຊຽນ, ເຄົາລົບຊຶ່ງກັນແລະກັນ, ມັນເວົ້າດີເບິດ ບັກໝີແພນດ້ານະ. ແຕ່ລູກນ້ອງມັນທີ່ກຳທຶນມານະ ມັນລວບໝົດເລີຍ. ຕະຫຼາດມືດມັນກໍເອົາ, ຕະຫຼາດແຈ້ງມັນກໍເອົາ, ເປີດແປນມັນກໍເອົາ, ລັບມັນກໍເອົາ, ແນວມືດໆມັນກໍເອົາເບິດ. ມີທັງສີເທົາ, ມີທັງສີດຳ, ມີທັງສີແດງ, ມີເບິດ. ມັນຕົ້ມຮອດລັດຖະບານ ບໍ່ຈັກເວົ້າຫຼາຍ. ລຸງບໍ່ຢາກໄປຄອມເມັນ, no comment. ແມ່ນບໍ່? ນະພາເວົ້າຖືກເດ້. ຈັກຊິວ່າຈັ່ງໃດແລ້ວ. ເຮົາກໍມັນເບິດຄຳຊິເວົ້າແລ້ວ ພີ່ນ້ອງເອີຍ. ພວກເຈົ້າເຫັນເອົາໂລດ. ເວລາຕຶກຖະຫຼົ່ມ ມັນມາສົ່ງຄົນມາຊ່ອຍຢູ່ບໍ່? ບັກສີສົ່ງຄົນມາຊ່ອຍຢູ່ບໍ່? ເຫັນຢູ່ບໍ່? ຖືກຕ້ອງ. ບໍລິສັດທຸລະກິດລັດວິສາຫະກິດຂອງຈີນ ແມ່ນລັດເບິດແຫຼະ, ທຶນນະແມ່ນລັດເບິດ, ທຸກສິ່ງທຸກຢ່າງແມ່ນຂອງລັດເບິດ. ຈີນຂາຍໜ້າຕົວເອງທຸກດ້ານ. China good copy everything ບໍ? ກໍໃຫ້ເບິ່ງເອົາລະເນາະ, ໃຜເປັນໃຜກໍເບິ່ງເອົາເນາະ. ໃຫ້ເບິ່ງເອົາເນາະ. ກໍມີເທົ່ານີ້ ມື້ນີ້ນະ ລຸງຈະມີວຽກໄປເນາະ. ຂອບອົກຂອບໃຈຫຼາຍໆ ທີ່ໃຫ້ກຳລັງໃຈມາ, ທີ່ຟັງ, ທີ່ເຂົ້າໃຈ. ຜູ້ບໍ່ເຂົ້າໃຈກໍບໍ່ເປັນຫຍັງເນາະ, ຕ້ອງຖຽງ, ຕ້ອງຂຽນຂຶ້ນມາເລື້ອຍໆ, ຕອບໂຕ້ມາເລື້ອຍໆ ກໍບໍ່ເປັນຫຍັງ. ຕາຕະລາກໍຢາກເຫັນຄວາມຈິງ, ຢາກເຫັນວ່າຕັດເປັນຊິ້ນເປັນອັນ, ບໍ່ເຫັນດອກ. ຄົນລາວເຂົາສະຫຼາດແລ້ວ, ເຂົາບໍ່ມີການຈັດຕັ້ງ, ເຂົາກໍບໍ່ມີຄົນລາວ, ມີແຕ່ເວລາຈວດແລ້ວເຂົາຈວດໂລດ. ເຂົາບໍ່ມີການຈັດຕັ້ງຄູ່ມື້ນີ້, ເຂົາບໍ່ມີຂະບວນການຂ້າມຊາດຄືແຕ່ກ່ອນແລ້ວ, ບໍ່ມີ, ບໍ່ມີ, ຫາບໍ່ມີອີກ. ງົມເຂັມໃນນ້ຳເດີ ບໍ່ມີ. ການຈັດຕັ້ງຕໍ່ສູ້ກໍບໍ່ມີ, ຕາຕະລາ, ບໍ່ມີຂະບວນການຂ້າມຊາດເດ້ ຕາຕະລາເອີຍ, ຫາບໍ່ເຈີນະ. ໄມ່ມີ, ໄມ່ຮູ້, ໄມ່ເຫັນ. ບໍ່ມີ, ຢູ່ໃນໃຈສະເໝີນະ. ຂອບຄຸນມາກຄັບ. ອຳລາພາຈາກເທົ່ານີ້. Good night, thank you, bye bye. ຕົ້ມໄປໝົດນັ້ນແຫຼະ. ບາຍບາຍເດີ.